ລົມກັນ ແບບໂທໄປເພິ່ນມີແຕ່ຮັບຢູ່ ແຕ່ເພິ່ນວ່າງຫຼາຍກວ່າ. ແບບ ແຕ່ເພິ່ນເວົ້າວ່າໂທມາຫຍັງ ມີວຽກບໍ່ ອັນນີ້ກຳລັງຊິເວົ້າວຽກ ເພິ່ນວ່າງ. ບໍ່ໄດ້ອະທິບາຍ ບໍ່ໄດ້ຟັງຄວາມ ຍັງບໍ່ໄດ້ອະທິບາຍຫຍັງແຫຼະ ບໍ່ຮູ້ເລື່ອງຮູ້ລາວຫຍັງແຫຼະ ຕັດໄປກ່ອນ ວ່າງໄປກ່ອນ. ແມ່ນ ໂທທາງເຟສບໍ່ໄດ້ເດ້ ນ້ອງກໍເລີຍໂທທາງເບີ ໂທທາງເບີແຫຼະ ເພິ່ນກໍຮັບຢູ່ ຮັບແລ້ວກໍອັນນີ້ກໍ ຮັລໂຫຼ ມີວຽກຫຍັງບໍ່ ແລ້ວກຳລັງຊິເວົ້າຫັ້ນນະ ແລ້ວເພິ່ນພັດຕັດສາຍໄປຫັ້ນນະ. ເວົ້າແລ້ວນີ້ກໍເພິ່ນມີແຕ່ຕັດສາຍໄປ. ບໍ່ຟັງເຮົາອະທິບາຍຫຍັງເລີຍ. ແມ່ນ ບໍ່ຟັງເລີຍ. ມັນເປັນແນວໃດຄືເປັນແນວນັ້ນເນາະ ເຂົາຊິບໍ່ເອົາເນາະ ຫຼືບໍ່ ຫຼືວ່າຈັ່ງໃດ? ເຂົາຈະມີອີ່ຫຼີບໍ່? ມີຜູ້ບ່າວ ຄືແບບ ຄືຜູ້ນັ້ນກໍເນາະ ແບບເພິ່ນກໍຊິເອົາເມຍອັນຈັກໜ້ອຍນີ້ແຫຼະ ບໍ່ວິດ. ບ້ານໃດໝູ່ນະ? ແຖວບ້ານໜອງແດງ ອັນນີ້ບ້ານຫຍັງກໍ ບ້ານໂຄກແລ້ງ ແຕ່ມັນບໍ່ແມ່ນບ້ານໂຄກແລ້ງນະ ມັນເປັນຄົນລະບ້ານອີກນະ. ໂຄກແລ້ງໄຜລ້ອມບໍ່? ແມ່ນ. ບ້ານໄຜລ້ອມ. ເພາະວ່າໄປກັບພໍ່ຍ່າເດ້. ອໍ. ຄົນນີ້ກໍທາງພໍ່ຍ່ານ້ອງແຕ້ນີ້ກໍຮູ້ດີເນາະ. ໂອ້ ກໍເລີຍໄປນຳກັນ. ຄືວ່າມີຫຼັກຖານຊະ? ຜູ້ບ່າວ ເພິ່ນວ່າຜູ້ບ່າວ ເພິ່ນວ່າອີກ ເພິ່ນວ່າຜູ້ບ່າວ. ເພິ່ນວ່າມີຫຼັກຖານອັນແຊັດກັນວ່າຊັ້ນ. ບໍ່ມີ. ບໍ່ມີບໍ່? ແມ່ນອີ່ຫຼີບໍ່? ບໍ່ມີ. ບໍ່ແມ່ນບໍ່? ບໍ່. ຄືວ່າເຫັນເພິ່ນວ່າມີຫຼັກຖານທຸກຢ່າງວ່າຊັ້ນ. ແມ່ນມີ ເພິ່ນຫຍັງ ເພິ່ນກໍເອົາຮູບ ແຕ່ເພິ່ນມີຄືເອົາແຕ່ຮູບນັ້ນຈະຂຶ້ນມາ ເພິ່ນກໍບໍ່ເອົາມາໃຫ້ເບິ່ງ ອາການແຊັດກັນນະ. ກໍຄວາມແຊັດບໍ່ໂຊເນາະ. ແມ່ນ ໂຊແຄ່ຮູບວ່ານັ່ງ ຫຼືແບບ ຄັນແມ່ນວ່າແຕ່ລະຄົນເນາະ ຫຼືແບບໄປຖ່າຍຮູບນຳຜູ້ຊາຍນີ້ວ່າຜູ້ບ່າວໂລດບໍ່? ແມ່ນໆ ກໍຊິແມ່ນ ກໍມີເຫດຜົນນັ້ນແຫຼະ. ຫຼືແບບໄປຖ່າຍຮູບນຳຜູ້ຊາຍເນາະ ອັນນີ້ເປັນຜູ້ບ່າວເຈົ້າບໍ ເປັນຫຍັງເຈົ້າຄືໄປຖ່າຍຮູບນຳເຂົາ? ເປັນໝູ່ເປັນຄູ່ກັນຖ່າຍຮູບກັນບໍ່ໄດ້ບໍ? ເປັນໝູ່ເປັນຄູ່ກໍຖ່າຍແບບຮັກແພງກັນຫັ້ນນະ ພີ່ນ້ອງເອີຍ ບາງທີກໍ ບໍ່ໄດ້ເຫັນກັນເນາະ ອັນນີ້ກໍ 3 ປີບໍ່ໄດ້ເຫັນກັນ. ກຳລັງມາເຫັນກັນ ຈັ່ງເຫັນກະນັ້ນກະ ຫຼືແບບເພິ່ນມາຫັ້ນນະ ເພິ່ນມາຫຼິ້ນ ຫຼືແບບມາຫຼິ້ນນຳໝູ່ໃກ້ເຮືອນໃກ້ຫັ້ນນະ. ເອົ້າ ເພິ່ນວ່າ ເອົ້າ ມາຫຍັງ ເພິ່ນຖາມນະ ເອົ້າ ມາວຽກວ່າ ເອົ້າ ບໍ່ເຫັນກັນແຕ່ເຫິງແລ້ວ ກໍດຽວວ່າເອົາຜົວແລ້ວ ເອົາແລ້ວວ່າ. ໂອ້ ສະແດງວ່າ ຄົນບໍ່ເຫັນກັນແຕ່ເຫິງເນາະ ກໍທັກທາຍກໍເປັນເລື່ອງທຳມະດາ. ແມ່ນໆ ສະແດງ ຄືເວົ້າລາວບໍ່ເຫັນເນາະ ເອົ້າ ຈື່ອ້າຍໄດ້ບໍ່ ວ່າແນວນີ້ຫັ້ນແຫຼະ. ສະແດງວ່າຄົນນີ້ກໍຮູ້ຈັກກັນມາດົນເນາະ ເປັນໝູ່ກັນມາດົນເນາະ. ແມ່ນ. ເພາະວ່າ FC ຕອນນີ້ນີ້ ຄ່ອນຂ້າງຊິໂຈມຕີທາງນ້ອງແຕ້ເດ້. ກໍບໍ່ເປັນຫຍັງເນາະ ຢາກໂຈມຕີ ເພາະວ່າ ໂຈມ ຫຼືແບບທາງນັ້ນກໍ ຫຼືແບບທາງນັ້ນເວົ້າຝ່າຍດຽວກ່ອນເດ້ ເພາະວ່າທາງນັ້ນເພິ່ນ ຍັງບໍ່ໄດ້ຟັງທາງນີ້ເນາະ. ເພິ່ນໄດ້ອອກມາອະທິບາຍກ່ອນເດ້ ກໍຍັງບໍ່ໄດ້ຟັງຝ່າຍນີ້ ກໍຕາມແຕ່ທີ່ເພິ່ນຊິຄິດຫັ້ນນະ. ເພິ່ນຢາກໂຈມຕີທາງນີ້ກໍຍອມຮັບເລີຍນະ ຫຼືແບບກໍຊິຖ້າຮັບເອົາຫັ້ນນະ ວ່າເພິ່ນ ຫຼືແບບ ຄືເພິ່ນເວົ້າວ່າໃຫ້ທາງນ້ອງນີ້ເມືອເວົ້ານີ້ ນ້ອງບໍ່ເມືອ ເພາະວ່າເພິ່ນຍັງບໍ່ແຕ່ງບໍ່ໄດ້ຂໍ ນ້ອງບໍ່ເມືອ ບໍ່ເມືອເດັດຂາດ. ຄັນແມ່ນທາງນັ້ນມາແລ້ວເວົ້າກັນ. ກໍແມ່ນແຫຼະເນາະ ເພາະວ່າຍັງບໍ່ໄດ້ຂໍ ຍັງບໍ່ໄດ້ແຕ່ງກັນ ບໍ່ໄດ້ຂໍ. ຕ້ອງຝ່າຍຊາຍມາ. ຕ້ອງໃຫ້ເປັນຝ່າຍຊາຍມາ. ແມ່ນ ຝ່າຍຊາຍມາ. ມັນກໍຖືກຢູ່ແລ້ວ. ມາເວົ້າມາຕົກລົງກັນ. ເພິ່ນບໍ່ມາ ຫຼືວ່າມາອ້ອນມາຍອມ ຫຼືວ່າຊິເອົາແນວໃດ. ຄືວ່າເພິ່ນບໍ່ມາກໍຄືວ່າບໍ່ຈັກແນວເວົ້າເລີຍບາດນີ້. ສົມມຸດເຂົາບໍ່ມາເດ້ຊະນ້ອງແຕ້? ບໍ່ມານ້ອງກໍບໍ່ເມືອ. ບໍ່ເມືອແລ້ວມັນຊິຈົບຕິລະເລື່ອງ? ບໍ່ມານ້ອງກໍບໍ່ເມືອ ເພາະວ່າຄັນແມ່ນວ່າທາງນີ້ໄປເນາະ ທາງນີ້ກໍມີຊື່ສຽງເດ້ ຄືຜູ້ໃຫຍ່ກໍຄືລຸງນີ້ເນາະ ຄືລຸງນີ້ກໍບໍ່ແມ່ນວ່າເປັນປ້າເປັນລຸງຄີງໆເດ້ ບາດນີ້ມັນບໍ່ແມ່ນວ່າເປັນປ້າ ຫຼືແບບຄິດກັນແຮງນະ ຫຼືແບບເປັນປ້າຫ່າງໆແນວນີ້ນະ. ແຕ່ຕອນຍັງນ້ອຍກໍມາຢູ່ນຳເພິ່ນ ມາກິນເຂົ້ານຳເພິ່ນແນວນີ້ຫັ້ນນະ ແລ້ວກໍເພິ່ນກໍນັບຖືເປັນຫຼານ ນີ້ກໍນັບຖືເປັນປ້າແນວນີ້ຫັ້ນນະ. ກໍບໍ່ແມ່ນວ່າ ຫຼືແບບຕິດສະໜິດກັນແຮງຫັ້ນນະ ຫຼືແບບມັນບໍ່ແມ່ນວ່າປ້າ ຫຼືແບບປ້າຄີໆບໍ່ແນວນີ້ນະ ປ້າຫ່າງໆ ປ້າກຳລັງຮູ້ຈັກກັນຫັ້ນນະ. ເຄີຍແບບວ່າອາໄສໄປເພິ່ງເພິ່ນເນາະ ມີບຸນຄຸນຕໍ່ກັນແນວນີ້. ແມ່ນ ລູກ ອັນນີ້ກໍເບິ່ງຢູ່ຄລິບນະ ເພິ່ນເວົ້າວ່ານີ້ແຕ້ມີຜູ້ບ່າວ ເພິ່ນວ່າຫັ້ນນະ ແຕ່ມັນບໍ່ແມ່ນ. ແມ່ນອີ່ຫຼີບໍ່ວ່າເຈົ້າຢາກຂາຍບ້ານແບ່ງກັນ? ອັນນີ້ນະເວົ້ານຳກັນສອງຝ່າຍເດີ ບໍ່ແມ່ນວ່າ ໂດຍ ທາງນັ້ນທາງນີ້. ອັນນີ້ນະຖາມກັນແລ້ວ ບັດເຮືອນເດ ເຈົ້າຊິເຮັດໃດ? ເພິ່ນເວົ້າວ່າເຈົ້າຢາກຂາຍກໍຂາຍ ເອົ້າ ຄັນແມ່ນມັນຂາຍໄດ້ກໍຂາຍ ທາງນີ້ກໍເວົ້າແນວນີ້ ກໍເວົ້າອີ່ຫຼີ ທາງນີ້ເວົ້າເບິດສອງຝ່າຍ ເທິງອ້າຍໄລ່ ແລ້ວກໍເທິງນ້ອງ. ເວົ້າແຕ່ເຫິງບໍ່? ເວົ້າມື້ວານນີ້. ໂອ້. ເພາະວ່າໄປຫາເພິ່ນຢູ່ບ້ານຜາຂາມ ເພິ່ນເຮັດວຽກຢູ່ພຸ້ນ ຂີ່ລົດຈັກຄັນນີ້ແຫຼະໄປມື້ວານນີ້. ເພິ່ນກໍເລີຍຖາມວ່າ ເພິ່ນນະ ແລ້ວນ້ອງນະຖາມວ່າ ເອົ້າ ບັດເຮືອນເດຊະ ເ ເຮັດອັນໃດ ແລ້ວເພິ່ນເລີຍເວົ້າວ່າ ກະຊິຂາຍ ເພິ່ນວ່າ. ເອົ້າ ເຈົ້າເດ້ ເຮັດແນວໃດ? ເອົ້າ ແມ່ນເຈົ້າຂາຍຂ້ອຍກະຂາຍວ່າ ຄັນແມ່ນວ່າບໍ່ຢາກຂາຍກະ ອ້າຍຊິນອນນີ້ ເອົາ ນອນກະນອນ ຄັນແມ່ນເຈົ້າຢາກຂາຍ ເວົ້າແນວນີ້. ເພິ່ນວ່າຊິຢູ່ເຮືອນນັ້ນ ຄັນແມ່ນວ່າເພິ່ນ ແມ່ນວ່າບໍ່ໄດ້ຂາຍເຮືອນຫັ້ນນະ ກະໃຫ້ຢູ່ ຄັນແມ່ນເຈົ້າຢາກຂາຍ ບອກເພິ່ນຫັ້ນນະ. ເພິ່ນເລີຍວ່າ ເອີ ໃຜຊິຂາຍ ແນວນີ້ຫັ້ນນະ. ອັນນີ້ຄືບັນຫາປະເດັນເລື່ອງເຮືອນເນາະ. ແມ່ນ ປະເດັນໜັກທີ່ສຸດນີ້ຄືເພິ່ນຄິດວ່ານ້ອງມີຜູ້ບ່າວ ດຽວນີ້ ຕາມທີ່ເພິ່ນຄິດຫັ້ນນະ. ເຂົາໄປຮູ້ໄປເຫັນມາແຕ່ໃສ ຫຼືວ່າມີຄົນເວົ້າບໍ່? ມີຄົນເອົາຮູບມາຫຍັງມາສົ່ງໃຫ້ເຂົາເບິ່ງບໍ່? ຮູ້ ອັນນີ້ຮູ້ສະໜິດເລີຍ. ນ້ອງນີ້ຮູ້ ແຕ່ນ້ອງບໍ່ເວົ້າ. ບໍ່ເວົ້າວ່າເປັນໃຜ. ແມ່ນ. ຮູ້ແຕ່ບໍ່ເວົ້າ. ຄອຍບອກ ຄອຍລາຍງານວ່າ ເມຍເຈົ້າ ຫຼືວ່ານ້ອງແຕນີ້ໄປຫັ້ນໄປນີ້ເດີ ຢູ່ກັບຜູ້ນັ້ນຜູ້ນີ້ເດີ. ມັນກະບໍ່ແມ່ນວ່າຄົນອື່ນຄົນໄກ. ຄົນສະໜິດກັນເລີຍ ທີ່ວ່າເອົາຮູບອັນນັ້ນໃຫ້ເບິ່ງ. ອັນທີ່ເຂົາວ່າອີ່ຫຍັງໃນຄລິບວ່າທາງນ້ອງເພິ່ນແບບວ່າຕິດເຫຼົ້າຕິດເບຍນີ້ນະ ແມ່ນອີ່ຫຼີບໍ່? ບໍ່ ບໍ່ໄດ້ກິນ. ມື້ນັ້ນນະເວົ້າປະຊົດເພິ່ນຊື່ວ່າ ເອີ ເທົ່ານີ້ກ່ອນເດີ ວ່າດຽວໄປກິນເບຍກ່ອນ ແລ້ວກະທີນີ້ກໍຊິໄດ້ໄປກິນແຫຼະ ແລ້ວພັດແລ້ວເລີກງານເນາະ ເລີກງານປຸບປັບປຸບປັບ ແລ້ວໄປມ້ຽນໂຕະມ້ຽນຕັ່ງ ລ້າງຖ້ວຍລ້າງບ່ວງ ແລ້ວກໍບໍ່ໄດ້ກິນຈົນເດິກຊື່ໆ ແລ້ວກໍນອນ ຄືນນອນ ແລ້ວກໍຕື່ນເຊົ້າມາ ແລ້ວກໍໄດ້ມາມື້ວັນຈັນ ມື້ນີ້ກໍວັນຄານເລີຍເດ້. ໄດ້ຍິນວ່າຂໍໃຫ້ນ້ອງແຕນະເລີກວ່າ ເລີກເຫຼົ້າເລີກເບຍກໍເລີກບໍ່ໄດ້ ແມ່ນອີ່ຫຼີບໍ່? ອັນນີ້ນະ ເຄີຍເວົ້າວ່າເພິ່ນກະ ຄືແບບທາງນີ້ກໍຂໍເນາະ ຂໍຫຼາຍຢູ່ ຄືຂໍນຳເພິ່ນວ່າໃຫ້ເພິ່ນປ່ຽນ ຊັ້ນ ຄືແບບນິໄສເພິ່ນເກົ່າໆຫັ້ນນະ. ເພິ່ນເລີຍວ່າ ເອີ ຟັງເບິ່ງ ອັນນີ້ກໍເລີຍເວົ້າຕັດໄປວ່າບໍ່ໄດ້ ເລີກບໍ່ໄດ້. ແຕ່ອັນນີ້ກໍບໍ່ໄດ້ກິນ ກໍບໍ່ໄດ້ກິນຫຼາຍແລ້ວ ແຕ່ເຫິງແລ້ວບໍ່ໄດ້ກິນນະ. ຕັ້ງແຕ່ຊ່ວງລາວເຄີຍປະໃຫ້ໄປຫຼິ້ນເນາະ ຫຼິ້ນຢູ່ໃນບ້ານນີ້ແຫຼະ ແລ້ວກໍບໍ່ໄດ້ກິນເລີຍບາດນີ້ ແລ້ວກໍບໍ່ໄດ້ອັນນັ້ນ ບໍ່ໄດ້ກິນເຫຼົ້າກິນເບຍເລີຍ. ເຄີຍຂໍອີ່ຫຍັງເຂົາ ເຂົາເປັນຫຍັງ? ແບບມັນ ຊິຖາມເລັກໆ ຫຼາຍແນວເນາະ ເວົ້າໄດ້ອີກບໍ່? ເວົ້າໄດ້ກໍເວົ້າ ເວົ້າບໍ່ໄດ້ກໍຜ່ານ. ເລື່ອງນ້ອງເລື່ອງນຸ່ງສ່ວນຫຼາຍ. ເພິ່ນແບບເພິ່ນມັກເວົ້າ ຄືຕອນໜຶ່ງເນາະ ເພິ່ນເວົ້າວ່າ ເພິ່ນເວົ້ານະ ໃຫ້ພໍ່ໄປຢູ່ເຮືອນເນາະ ເພິ່ນລະໄປເຮັດວຽກຢູ່ດົງ ໃຫ້ພໍ່ລະໄປຢູ່ເຮືອນ ແລ້ວເພິ່ນເວົ້າວ່າ ອ້ວນວ່າ ມາເບິ່ງແດ່ກໍເຮືອນນີ້ ໝາຫຼືຄົນຢູ່? ບາດແລ້ວທາງນີ້ພັດຖາມວ່າ ເອົ້າ ເຈົ້າເວົ້າໃຜ ໝາຄືຄົນຢູ່ນະ? ຜູ້ໃດຢູ່ເຮືອນກໍຜູ້ນັ້ນແຫຼະເປັນໝາ ເທິງພໍ່ເທິງນ້ອງຢູ່ເຮືອນນະ ມັນຊິບໍ່ລວມຮອດພໍ່ເຖົ້າບໍ່? ຊັ້ນແມ່ນເວົ້າແນວນັ້ນນະ ເວົ້າຮອດຜູ້ເຖົ້າເປັນໝາ. ກະອັນນີ້ກະຄຳຕົວທີ່ວ່າ ອັນນີ້ນະ ໄປຖາມມື້ວານນີ້ ເຈົ້າເວົ້າໃສ່ໃຜວ່າເປັນໝານະ? ຜູ້ໃດຢູ່ເຮືອນກໍຜູ້ນັ້ນແຫຼະເປັນໝາ. ນີ້ລາວເວົ້າຈາກປາກລາວເອງ. ເວົ້າແຕ່ເຫິງບໍ່? ເວົ້າມື້ວານນີ້. ໂອ້ ໄປຖາມມາມື້ວານນີ້. ຫາກະເວົ້າວານນີ້. ແມ່ນ. ຜິດກັນນະ ຫາກເວົ້າ. ແຕ່ຜິດກັນນີ້ໄດ້ຈັກມື້ແລ້ວ? ມື້ວັນທິດ. ວັນທິດບໍ່? ກຳລັງໄດ້ສາມມື້ນີ້. ໂອ້ ກ່ອນໜ້ານີ້ມີແບບ ເຄີຍແບບວ່າ ລະງອງລະແງງກັນ ແບບວ່ານ້ອຍໃຈກັນ ຫຼືວ່າຄຽດກັນ ຮ້າຍກັນ ອີ່ຫຍັງຜິດໃຈກັນມາກ່ອນຢູ່ບໍ່? ບໍ່. ຈັກຊິມາຈຸດຮອດຈຸດແຕກຕົງນີ້ນະ ແຕກຫັກ ຊິວ່າແຕກຫັກກໍແມ່ນໄດ້ ເພາະວ່າ ບໍ່ ບໍ່ເຂົ້າໃຈກັນ. ແມ່ນ ແບບທາງນັ້ນກໍບໍ່ເຂົ້າໃຈເຮົາ ທາງເຮົາບໍ່ເຂົ້າໃຈເຂົາ ແນວນີ້ຫັ້ນນະ ມັນກໍເລີຍເປັນ ລອງຄຸຍກັນແລ້ວບໍ່? ແບບນັ້ນ ຄຸຍກັນ ຄືເຮົາໂທໄປ ເຂົາຮັບ ຄືເຮົາເວົ້າກັບບ່າວລາວຄືນີ້ແຫຼະ ຮັບແປັບດຽວແລ້ວເຂົາກໍວາງ ເຮົາຍັງບໍ່ໄດ້ເວົ້າຫຍັງຊ້ຳ. ອໍ ເຂົາວາງ ຮັບແລ້ວເຂົາມີກໍວາງ ເບິດ ເຂົາບໍ່ຮັບເຂົາກໍຕັດສາຍ ເຂົາເວົ້າເຂົາຂີ້ດຽດໜັງໜ້າແຮງແລ້ວ ເຂົາວ່ານະ. ບໍ່ຢາກເຫັນແຮງແລ້ວໜ້ານີ້. ເຂົາເວົ້າແບບນັ້ນ. ແມ່ນ. ມັນບໍ່ຢາກເຫັນຄືໄຫ້ນຳຊະ ໄຫ້ເຮັດຫຍັງຊະ? ບໍ່ຢາກເຫັນໜັງໜ້າແຮງແລ້ວ. ຄືແບບວ່າ ເຫັນວ່ານ້ອງແຕໄປນີ້ ໄປແຕ່ເຫິງແລ້ວບໍ່ຍອມກັບບ້ານເລີຍວ່າ ແລ້ວວຽກແລ້ວຫຍັງກໍບໍ່ມາເລີຍວ່າ. ມັນບໍ່ແມ່ນວ່າແລ້ວວຽກເນາະ ວຽກຍັງບໍ່ໄດ້ແລ້ວ ວຽກແລ້ວມັນເປັນມື້ວັນຈັນ ມື້ວານນີ້ວຽກແລ້ວ. ມັນບໍ່ແມ່ນວ່າຊິແລ້ວປຸບແຫຼະ ຄັນແມ່ນເພິ່ນບໍ່ມາສົ່ງໃຫ້ໄດ້ ເຮົາຈັ່ງຊິມາໄດ້ເນາະ. ແມ່ນ. ເງິນເຮົາກໍບໍ່ມີເດ້. ໄປກໍໄປກັບນ້ອງບໍ່? ນ້ອງໄປນຳບໍ່? ໄປກັບຕຸກ ກໍແມ່ນຢູ່ ແບບເພິ່ນກໍຊິເອົາໃຫ້ເງິນນະ ຄັນແມ່ນວ່າເພິ່ນບໍ່ມາສົ່ງຊິໂນ ເຮົາຊິລັດລົດຫຍັງມາ ມັນຕັ້ງຢູ່ບ້ານໂຄກແລ້ງພຸ້ນ. ອໍ ຫາກເວລາເພິ່ນມາສົ່ງ ເພິ່ນກໍມາສົ່ງຮອດເຮືອນເລີຍບໍ່ ຫຼືວ່າແນວໃດ? ບໍ່ ເພິ່ນສົ່ງໃນຊິໂນ ເພິ່ນມາສົ່ງກັບອັນນັ້ນ ແລ້ວກໍເພິ່ນເອົາເງິນໃຫ້ມາລັດລົດເມືອ ເພິ່ນກໍມີວຽກເດ້. ເອີ ກໍພາກັນມາຮອດ. ໄປເຮັດວຽກຫຍັງຢູ່ອັນໂຄກແລ້ງ? ວຽກຂອງພໍ່ຍ່າແຫຼະ ບ່າວລາວຮູ້ບໍ່? ບໍ່ຮູ້ ມີແຕ່ວ່າລາວເວົ້າ ແຕ່ວ່າລາວຍາກວຽກຫຼາຍ ວຽກຫຼາຍຈັ່ງຊັ້ນຈັ່ງຊີ້. ບໍ່ຮູ້. ເອີ ອ້າຍກໍບໍ່ຮູ້ຄືກັນວ່າເຮັດຫຍັງ. ອັນນີ້ກໍຮູ້ຢູ່ ແຕ່ບໍ່ກ້າເວົ້າ. ບໍ່ກ້າເວົ້າອອກສື່ເນາະ. ແມ່ນ. ລາວກໍຊິເຮັດເຮືອນເຮັດຊານໃຫ້ຄົນຂອງລາວຫັ້ນແຫຼະ. ຕາມນັ້ນແຫຼະ ທີ່ໄດ້ຍິນມາແວ່ວໆຢູ່ ນັ້ນນະ. ອັນນີ້ກໍໄດ້ຍິນມາຢູ່ ກໍບໍ່ກ້າເວົ້າຊື່ ແລ້ວມັນເປັນເລື່ອງສ່ວນຕົວຂອງເຂົາເຈົ້າ ນັ້ນນະ. ຕອນນັ້ນກໍພາກັນຂຶ້ນວຽງນະ ຂຶ້ນເບິດສີ່ຄົນ ຂຶ້ນວຽງເລີຍ. ໄປຮອດວຽງພຸ້ນບໍ່? ແມ່ນ ຂຶ້ນໄປຮອດວຽງ ເພິ່ນຝາກເງິນມາໃຫ້ນະ 3 ລ້ານ ຂຶ້ນໄປວຽງນະ. ໂອ້ ພໍ່ຍ່ານ້ອງນີ້ບໍ່ຝາກມາ? ແມ່ນ ຝາກມາ 3 ລ້ານ ແລ້ວກໍມີຕຸກ ມີຕິກ ແລ້ວກໍມີອ້າຍໄລ ແລ້ວກໍມີນ້ອງ. ໂອ້ ໄປນຳກັນເບິດບໍ່? ໄປນຳກັນເບິດສີ່ຄົນ ແລ້ວກໍ ໄປຫຼິ້ນບໍ່ ຫຼືໄປຫາລາວ? ໄປຫາລາວ ໄປຫຼິ້ນນຳລາວແຫຼະ ແລ້ວກໍຜົວນອນຄືນໜຶ່ງເນາະ ເປັນແບບ ເປັນຄືຕອນແລງນີ້ ລາວນອນຕື່ນເຊົ້າມາແລ້ວລາວລົງມາກ່ອນເຮົາ ເຮົາເລີຍລົງມາວັນທີ 1. ໂອ້ ບໍ່ໄດ້ລົງມາພ້ອມກັນ. ເອົ້າ ບໍ່ ຄືໄດ້ລົງມາຄົນລະຖ້ຽວ? ຄືເປັນແນວນັ້ນ? ລາວເວົ້າລາວຢູ່ບໍ່ໄດ້ ລາວເວົ້າແນວນີ້ໂລດ. ອັນນີ້ກໍເນາະ ອົດເອົາກ່ອນ ຍັງຄືນດຽວໜຶ່ງ ເພິ່ນວ່າບໍ່ຢູ່ບໍ່ໄດ້ ເພິ່ນເວົ້າວ່າຂິວກິນແອ ເພິ່ນວ່າແນວນີ້. ເພິ່ນເລີຍລົງມາກ່ອນ ລົງມາ ເອີ ແລ້ວມາກ່ອນເມຍກັບນ້ອງ. ແມ່ນ ແລ້ວນ້ອງນະໄປຊື້ໂທລະສັບ ຊື້ໂທລະສັບມາໃຫ້ເພິ່ນ ໂທລະສັບຄົນລະເຄື່ອງ ພໍ່ຍ່າຊື້ໃຫ້ນະ. ໂທລະສັບຄົນລະເຄື່ອງ ແລ້ວເພິ່ນເວົ້າວ່າ ເອີ ມື້ໃດເຈົ້າຊິລົງມາ? ເອີ ກໍມື້ອື່ນນີ້ແຫຼະລົງມາ. ແລ້ວເພິ່ນເລີຍເວົ້າວ່າ ເອີ ລົງມາເດີ ດຽວຊິລັດອັນນີ້ໜ້າທາງ. ແລ້ວກໍລົງມາ ແລ້ວເພິ່ນກໍມາລັດເອົາ ແລ້ວກໍຖາມເພິ່ນ ເອົາ ເປັນຫຍັງເຈົ້າຄືລົງກ່ອນເຮົາ? ຂິວກິນແອ ວ່າຢູ່ບໍ່ໄດ້ ເພິ່ນວ່ານີ້ແຫຼະ ມັນບໍ່ຄືບ້ານເຮົານະ. ເພິ່ນອົດຢູ່ບໍ່ໄດ້ ເວົ້າສ່ຳຄືນດຽວຫັ້ນນະ. ຕື່ນເຊົ້າມາກໍໄດ້ອອກແຕ່ເຊົ້າຫັ້ນນະ ເພິ່ນຢາກລົງມາກ່ອນເລີຍ. ເອົາລະ ຖ້າສົມມຸດເດີ ນ້ອງແຕເດີ ເຂົາມາง้ອ ເຂົາມາຂໍຄືນດີ ເຂົາມາຕາມ ຊິເມືອບໍ່? ເມືອກໍໃຫ້ມາຂໍກ່ອນບາດນີ້. ອ້າວ ບາດນີ້ເປັນເລື່ອງເລີຍ ຍາວເລີຍບາດນີ້. ໃຫ້ຂໍໃຫ້ແຕ່ງກ່ອນບໍ່? ແມ່ນ ໃຫ້ຂໍກ່ອນ. ຍາວເລີຍບາດນີ້ ມັນບໍ່ງ່າຍຄືແຕ່ເກົ່າເດ້ ແບບເຮົາໄປຢູ່ນຳເຂົາຊື່ໆແບບນີ້ເນາະ. ແມ່ນ ຮູບແບບເທື່ອອັນນັ້ນເຮົາຍັງບໍ່ຮູ້ຈັກຄວາມເນາະ. ກໍຢ່າ ຮູບແບບເລື່ອງເຮົາຜ່ານໄປແລ້ວກໍຢ່າຊະ. ໂດຍ ເຄີຍຢູ່ນຳເຂົາຫັ້ນນະ. ບາດນີ້ກໍຄັນວ່າມານີ້ຄືຕ້ອງມາຂໍບາດນີ້ນະ. ມາຂໍມາເວົ້າກັນຄັກແນ່. ໂອ້ ໃຫ້ມັນຮຽບຮ້ອຍເນາະ ເອົາຜູ້ຫຼັກຜູ້ໃຫຍ່ມາຄັກແນ່. ໂດຍ ບໍ່ໃຫ້ເປັນຄືເກົ່າອີກນະ ເປັນແບບນີ້ແຫຼະມັນຍາກ ມັນຍາກ ແລ້ວກໍຍາກນຳຫຼັງແບບນີ້ແຫຼະ. ແມ່ນໆ ມັນຍາກ ມັນສໍນຳຫຼັງ. ແມ່ນ ອັນນີ້ກໍຄື ຖືວ່າທີ່ຜ່ານມານີ້ກໍ ຊິວ່າທັງພໍ່ນ້ອງແຕນີ້ເນາະ ກໍຖືວ່າດີສຸດໆແລ້ວ ແບບ ລາວບໍ່ເຄີຍໄປຕື້ໄປຫຍັງເລີຍຫັ້ນນະ. ດີສຸດໆເລີຍເດ້. ແຕ່ເອົາກັນທຳອິດ ມີແຕ່ແມ່ໄປຫາເທື່ອດຽວ ແລ້ວເພິ່ນກໍເລີຍເວົ້າວ່າເພິ່ນມາບໍ່ໄດ້. ອັນນີ້ໂຕເຮົາກໍບໍ່ຮູ້ມາກ່ອນເດີພີ່ນ້ອງເດີ ຕັ້ງແຕ່ນ້ອງໄປຢູ່ກັບເຂົາມານີ້ ເຄີຍແບບຜູກຂໍ້ຕໍ່ແຂນອີ່ຫຍັງກັນຮຽບຮ້ອຍແລ້ວບໍ່? ບໍ່ ບໍ່ເຄີຍ. ເອົາ ຍັງບໍ່ເຄີຍຂໍເຄີຍຮ້ອງຫຍັງກັນຈັກເທື່ອ. ບໍ່ ຍັງບໍ່ເຄີຍຂໍເຄີຍແຕ່ງ ແຄ່ໄປຢູ່ນຳກັນແບບນັ້ນຊື່ ໆ. ໂອ້ ຢູ່ແບບ ຢູ່ນຳກັນ ຫຼືແບບ ຄັນແມ່ນວ່າອັນນັ້ນກໍເປັນຜູ້ບ່າວຜູ້ສາວກັນຊື່ໆ. ໂດຍ ໂດຍ ຜົວເມຍຄວາຍເລີຍຊັ້ນບໍ່ ດຽວນີ້ເວົ້າແນວນັ້ນເລີຍບໍ່? ໃສ່ນັ້ນຕິ ຄືໃສ່ນັ້ນຄຳນີ້ເລີຍ. ຄຳນີ້ເລີຍ. ໃສ່ຄຳນີ້ເລີຍຕິ. ບໍ່ ເອົາງ່າຍໆຊະ ຢູ່ດ້ວຍກັນແບບວ່າເຮົາຮັກແພງກັນ ເຂົ້າໃຈກັນ. ຮັກແພງກັນ ຢູ່ແບບເຂົ້າໃຈກັນເນາະ. ແຕ່ພໍ່ແມ່ກໍບໍ່ໄດ້ໄປຈູ້ຈີ້ຈຸກຈິກ ບໍ່ໄດ້ໄປເລັ່ງໄປລັດນຳ. ແມ່ນ ຄັນແມ່ນວ່າຄົນອື່ນນະບໍ່ໄດ້ແລ້ວ ອັນນີ້ ແມ່ນ ກັບພໍ່ກັບເພິ່ນບໍ່ມັກຍາກນີ້. ເພິ່ນກໍແມ່ນວ່າຄົນອື່ນເວົ້າຫຍັງເພິ່ນກໍມີການແບບອືໆໄປຊີ້ ກໍເລີຍແບບ ແຕ່ຖ້າພໍ່ແມ່ຄົນອື່ນນີ້ບໍ່ໄດ້ ບໍ່ໄດ້ແລ້ວ. ບໍ່ໄດ້ ເປັນແບບນີ້. ຕັ້ງແຕ່ມື້ເອົາກັນແລ້ວ ເຂົາໃຫ້ມາຂໍມາແຕ່ງ. ຝ່າຍຊາຍນີ້ເຂົານະແນວໃດກໍໄດ້ຢູ່ແລ້ວ. ແມ່ນ ຝ່າຍຊາຍເຂົາບໍ່ເສຍຫາຍເດ້. ແມ່ນ ຝ່າຍຊາຍ ເຮົາເສຍຫາຍເນາະ. ແມ່ນ ເຮົາເລີຍເສຍຫາຍ. ເອົ້າ ຖ້າທາງຝ່າຍຍິງບໍ່ຮຽກຮ້ອງ ເຂົາກໍບໍ່ສົນໃຈໄດ໋. ແມ່ນ ເຂົາກໍຊິເຊີຍເລີຍ. ແມ່ນ ຕ້ອງເປັນຝ່າຍເຮົາ. ແມ່ນ ດີອີ່ຫຼີເນາະພໍ່ເນາະ ເປັນພໍ່ພະອີ່ຫຼີຕົວະນີ້. ແລ້ວນັ່ງງຽບ. ຄືແບບ ຄືວ່າຄັນແມ່ນວ່າແລ້ວ ປະເສີດອີ່ຫຼີເດີນີ້ ພໍ່ເຖົ້າແບບນີ້ ຫາຍາກ. ບາດນີ້ກໍຄືເຮັດຫຍັງກໍຕ້ອງຕາມຮີດຕາມຄອງແລ້ວບາດນີ້ເນາະ. ແມ່ນ ຮີດຕາມຮີດຕາມຄອງ. ອັນນີ້ຄືຕ້ອງຟັງຄວາມສອງຝັ່ງສອງຝ່າຍ. ແມ່ນ ຟັງສອງຝ່າຍວ່າ ຄັນແມ່ນ ແລ້ວມັນສາດກັນໄປສາດກັນມາຢູ່ນະ ຈັ່ງຊິຟັງ ແບບອະທິບາຍເອງຫັ້ນນະ ແບບທາງໃດຜິດທາງໃດຖືກ ອັນນີ້ນະ. ແມ່ນ ກໍເບິ່ງໄປຫັ້ນແຫຼະເນາະ. ແມ່ນ ເບິ່ງໄປກ່ອນ ເບິ່ງໄປກ່ອນ ຢ່າພາວໄປຕັດສິນໃຈຄົນໃດຄົນໜຶ່ງ ເບິ່ງຕາມຄວາມເປັນຈິງ. ຕ້ອງຟັງທັງສອງຝ່າຍ. ແມ່ນ ເຫດຜົນທັງສອງຝ່າຍ. ແລ້ວມັນຊິບໍ່ຈົບໄດ້ ຄັນນອກຈາກເອົາຄົນສອງຄົນໄປນັ່ງ ນັ່ງນຳກັນ ນັ່ງນຳກັນວ່າ ໃຜຜິດ. ເພິ່ນວ່າຢາກໃຫ້ທາງນ້ອງນະເມືອເວົ້າກັນ ແຕ່ທາງນີ້ນະບໍ່ເມືອ. ໃດກໍບໍ່ເມືອ ຄັນແມ່ນວ່າທາງນັ້ນມາແລ້ວກໍຊິຍອມເວົ້າ ຄັນແມ່ນເພິ່ນບໍ່ມາກໍຈັກຊິວ່າໃດແຫຼະ ເພິ່ນບໍ່ມາເດ້. ແມ່ນໃຫ້ທາງນ້ອງເມືອນີ້ ນ້ອງບໍ່ເມືອ ຊະວ່າເພິ່ນໄລ່ນ້ອງມາແລ້ວເດ້ ເພິ່ນວ່າກ່ອນຊິອັນນັ້ນນະ ກ່ອນຊິຜິດກັນອີ່ຫຼີຫຼໍນະ ເພິ່ນເວົ້າວ່າໄປເກັບເອົາໂສ້ງເສື້ອນະຢູ່ເຮືອນນະ ແລ້ວກໍເມືອ. ໜີ ແນວນີ້ຫັ້ນນະ. ເຂົາເວົ້າແນວນີ້ເລີຍ. ເລີຍ ແມ່ນ ຜົວເວົ້າ ອັນ ຄືອ້າຍໄລ່ນະເວົ້າເອງເລີຍ ໄລ່ໜີຈາກເຂົາປະມານນີ້. ແມ່ນ ເວົ້າງ່າຍບໍ່ຢາກເຫັນໜັງໜ້າແຮງ ຂີ້ດຽດໜັງໜ້າແຮງ ແລ້ວໄປໜີ ໄລ່ໜີຈາກເຂົາ ເພາະວ່າບ່ອນຢູ່ນັ້ນ ຫຼືວ່າເຮືອນຫຼັງນັ້ນນີ້ ຊິເປັນເຮືອນຂອງນ້ອງກັບເຂົາ ບໍ່ກ່ຽວກັບພໍ່ກັບແມ່ຫັ້ນນະ. ແມ່ນ ຖືວ່າພວກນ້ອງສອງຄົນນີ້ແຍກກັນອອກໄປຫັ້ນນະ ຈາກພໍ່ຈາກແມ່ໄປຢູ່ນຳກັນ. ເຂົາໄລ່ໜີວ່າຊັ້ນ ແຕ່ຊາວວ່າໄລ່ໜີເນາະ ໃຫ້ເກັບເອົາສົ່ງເສື້ອແລ້ວກໍໜີແນວນີ້ຫັ້ນນະ. ກັບທີ່ເຈັບຄຳທີ່ວ່າໃຜຢູ່ເຮືອນນີ້ໝາບໍ່ນະ ຊາວວ່າເວົ້າໃສ່ພໍ່ນະ. ອັນນີ້ກໍເຄີຍເວົ້າຕະຫຼອດບໍ່ ຫຼືເຮົາກໍເວົ້າຄຳແບບນີ້ ຕັ້ງແຕ່ຢູ່ນຳກັນມານີ້ນະ? ແມ່ນ ເວົ້າ ມີກໍເວົ້າໃສ່ນ້ອງ ເວົ້າໃສ່ນ້ອງ. ອັນນີ້ພັດ ຄັນແມ່ນວ່າເຮົາຄິດແນວນັ້ນເນາະ ຄັນແມ່ນວ່າຄິດເວົ້າໃສ່ນ້ອງ ບັດພໍ່ກໍຢູ່ນັ້ນ ຄັນແມ່ນວ່າຜູ້ໃດຢູ່ເຮືອນນີ້ ຜູ້ນັ້ນເປັນໝາວ່າ ກໍພໍ່ກໍຢູ່ນັ້ນ ຢູ່ເຮືອນນະ ພໍ່ກໍຢູ່ນັ້ນ. ມື້ນັ້ນເລີຍວ່າ ຜູ້ນີ້ແຫຼະ ຜູ້ນ້ອຍ ຕິກບໍ່ວ່າໂທໄປ ໂທໄປວ່າ ທີ່ອ້າຍນະຮ້າຍເຮົາ ເວົ້າຈັ່ງຊັ້ນເວົ້າຈັ່ງຊີ້ນະ ເຮົາກໍບໍ່ໄດ້ຢູ່ເນາະ ແຕ່ ເຂົາໂທໄປບອກເອື້ອຍບໍ່? ແມ່ນ. ອັນນີ້ກໍເວົ້າໄດ້ຫຼາຍ ເຂົ້າກັນບໍ່ໄດ້. ແລະມື້ນີ້ນະ ຄືຄ່ຳແລ້ວຊິນອນຢູ່ນີ້ບໍ່ ຫຼືວ່າກັບໄປນອນເຮືອນພຸ້ນ? ນອນນຳປ້າ ມື້ຄືນນີ້ກໍນອນຢູ່ນີ້. ຢູ່ເຮືອນນະມີຟືນມີໄຟບໍ່ດຽວນີ້? ບໍ່ມີ ມືດໆເລີຍ. ແມ່ນ. ໃຜໄປນອນຢູ່ຫັ້ນດຽວນີ້? ນີ້ກໍນອນນຳປ້າ ນອນເຮືອນປ້າ. ນ້ອງກໍນອນຢູ່ນີ້ເນາະ? ແມ່ນ ນອນຢູ່ນີ້. ຟືນໄຟກໍບໍ່ມີຢູ່ຫັ້ນ. ນ້ຳກອກໄດ້ຍັງໃຊ້ໄດ້ຢູ່ບໍ່ຢູ່ຫັ້ນ? ໃຊ້ໄດ້ບໍ່ຄະ? ໃຊ້ໄດ້ບໍ່? ມັນບໍ່ມີທໍ່. ຫ້ອງນ້ຳໄດ້ໃຊ້ໄດ້ຢູ່ບໍ່? ຍັງໄດ້ເນາະ. ສຳລັບເຄສນີ້ນະ ພີ່ນ້ອງເອີຍເນາະ ກໍມັນບໍ່ຈົບງ່າຍໆດອກ. ຄິດວ່າ ມີຕອນຕໍ່ໄປ. ນອກຈາກຄົນສອງຝ່າຍມາເວົ້າກັນແລ້ວ ຄືຊິຈົບ ຫຼືແບບທາງນີ້ເວົ້າໜ້ອຍໜຶ່ງ ທາງນັ້ນເວົ້າໜ້ອຍໜຶ່ງ ແລ້ວມັນບໍ່ຈົບງ່າຍດອກ ນອກຈາກມານັ່ງເວົ້ານຳກັນຕາມຕົງໂລດ. ເວົ້າກະກໍລະນີແບບ ຄັນຄືຄັນມາເວົ້າທາງນ້ອງແຕເນາະ ຫຼືຜູ້ຫຼັກຜູ້ໃຫຍ່ທາງນີ້ກະແບບວ່າປ່ຽນແນວຫັ້ນນະ ຄືຫຼັງຈາກກະມາເວົ້າ ກະຕ້ອງມາໂຕມາແຕ່ງ ຫຼືວ່າມາຂໍອີ່ຫຍັງປະມານນີ້ ທາງນີ້ຈັ່ງຊິຍອມກັບຄືນໄປຫັ້ນນະ. ຕ້ອງມີລາຍລັກອັກສອນກັນອີກ ມັນບໍ່ແມ່ນຊິວ່າຜົວມາເວົ້າມາຕາມง้ອເມຍແຫຼະ ທາງນີ້ຊິເມືອ ມັນບໍ່ແມ່ນແນວນັ້ນ. ຕ້ອງໃຫ້ມາຂໍ. ແມ່ນ ຖ້າເຂົາບໍ່ມາ ນ້ອງກໍຊິຢູ່ແບບນີ້. ແມ່ນ ຢູ່ແບບນີ້ ເຮືອນນະກໍປະແບບນັ້ນ ເພິ່ນຢາກຢູ່ກໍຢູ່ ຄະແນນເພິ່ນຢາກຂາຍ. ອໍ ກໍໃຫ້ເຂົາຢູ່ໄປ. ແມ່ນ ເຂົາຢູ່ໄປ. ແມ່ນ ເຂົາບໍ່ຢາກລົງຢູ່ນຳພໍ່ນຳແມ່ເຂົາ ກໍໃຫ້ເຂົາຢູ່ນັ້ນ. ໂດຍ ສົມມຸດວ່າເຂົາຂາຍ ຄັນເຂົາຂາຍເທົ່າໃດກໍມາແບ່ງກັນ. ແມ່ນ. ມັນຕ້ອງແນວນັ້ນເນາະ. ແມ່ນ. ຄັນວ່າບໍ່ຂາຍກໍຢູ່. ແມ່ນ. ແຕ່ໃຫ້ນ້ອງກັບໄປ ນ້ອງບໍ່ກັບ. ບໍ່ກັບ. ຄັນບໍ່ມາເວົ້າກັນກ່ອນ. ແມ່ນ ຄັນແມ່ນວ່າເພິ່ນບໍ່ປ່ຽນແປງຕົວເອງຫັ້ນນະ ກັບທີ່ເພິ່ນບໍ່ປ່ຽນຄຳທີ່ການເພິ່ນເວົ້າ ຫຼືແບບເພິ່ນເວົ້າອອກມາ ເພິ່ນຈັ່ງຊິຄິດນຳຫຼັງ. ບໍ່ເອົາແນວນີ້. ເຂົາເມື່ອຍບໍ່ ຫຼືວ່າແນວໃດ ເຂົາຈັ່ງເວົ້າໄປຕາມອາລົມຂອງເຂົາບໍ່? ເວົ້າຕາມອາລົມ ເຮົາກໍຕ້ອງຄິດແດ່ ຫຼືແບບເຂົາບໍ່ຄິດບໍ່ເຫັນໃຈເຮົາ ແລ້ວເຮົາຄິດແນວໃດທີ່ເຂົາເວົ້າອອກມາຫັ້ນນະ. ອັນນີ້ກໍເຄີຍເຕືອນເພິ່ນຫຼາຍເທື່ອແລ້ວ ເຈົ້າເວົ້າຫຍັງເຈົ້າກໍຄິດກ່ອນ ຄັນແມ່ນວ່າເຈົ້າຄິດບໍ່ໄດ້ເຈົ້າບໍ່ຕ້ອງເວົ້າ. ນີ້ເພິ່ນແບບເພິ່ນເວົ້າປຸດອອກໄປແຫຼະ ກ້າວວິດປາກເພິ່ນແລ້ວ ເພິ່ນຈຶ່ງຄິດນຳຫຼັງບາດນີ້. ແລ້ວເວລາໄປເຮັດວຽກໄປນຳກັນຢູ່ບໍ່? ກັບນ້ອງກໍໄດ້ໄປນຳເຂົາຢູ່ບໍ່? ໄປເຮັດວຽກນະ ຄືໄປປູກອ້ອຍເນາະ ເພິ່ນບໍ່ໃຫ້ໄປນຳ. ເພິ່ນໃຫ້ຢູ່ເຮືອນ. ແລ້ວຄືປູ່ຍ່າເວົ້າວ່າ ນ້ອງຂີ້ຄ້ານບາດນີ້ແນວນີ້ຫັ້ນນະ ຢູ່ແຕ່ເຮືອນຢູ່ແຕ່ຊານແນວນີ້ຫັ້ນນະ. ເພິ່ນກໍເລີຍຄິດໄປແບບນັ້ນ. ແມ່ນ. ຕີຄວາມໝາຍໄປແບບນັ້ນເນາະ. ຄົນອື່ນເຂົາກໍຄືຊິຄິດແບບນັ້ນແຫຼະ ເປັນຫຍັງມັນຄືບໍ່ໄປເຮັດວຽກ ມັນຄືກໍຢູ່ແຕ່ເຮືອນແນວນີ້ຫັ້ນນະ. ທີ່ຈິງເຮົາກໍຢາກໄປຢູ່ ຢາກໄປ ນ້ອງກໍເລີຍເວົ້າວ່າ ແຕ່ເຂົາບໍ່ໃຫ້ໄປ ໄປເຮັດວຽກໃນກົວແນວນີ້ຫັ້ນນະ ຢາກໄປປູກອ້ອຍນຳ. ໂອ້ຍ ບໍ່ຕ້ອງໄປດອກວ່າ ຢູ່ເຮືອນນີ້ແຫຼະວ່າ. ວ່າ ລູກຊາຍບໍ່ໃຫ້ໄປ ແມ່ຍ່າເຂົາວ່າລູກໃພ້ຂີ້ຄ້ານ. ແປກເນາະ ແບບນີ້ກໍມີ ຄືວ່າແຫຼະ ຄົນເຮົາມັນຄິດບໍ່ຄືກັນເນາະ. ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ຄົນເຮົາ ນ້ອງແຕຢູ່ນຳກັນມາຈັກປີແລ້ວ? ໂທດເດີ 4 ປີປາຍ. ໂອ້ 4 ປີປາຍເນາະ. ແມ່ນ ມິກກະ 4 ປີ 4 ປີ 7 ເດືອນເດ້ ມິກກະ ໄວເນາະ. ເພາະວ່າເອົາກັນມິກປີ 7 ເດືອນ. 4 ປີປາຍ ຕອນເອົາກັນ. ຮອດເລີຍຕິ. ດີແຕ່ບໍ່ມີລູກນຳກັນນີ້ເນາະ. ຮອດ ເພາະວ່າແມ່ເຮົາເສຍກໍ 4 ປີແລ້ວເດ້. ແມ່ນ. ຄັນມີລູກນຳກັນແຮ່ງຊິຫຍຸ້ງ. ແຕ່ນີ້ກໍຍັງ ກໍແມ່ນແຫຼະ ຖ້າເຮົາຍັງບໍ່ມີມັນກໍຊິບໍ່ນັ້ນປານໃດດອກ. ອ່ະ ເປັນກຳລັງໃຈໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ຖ້າເບິ່ງຖ້າຊົມໄປນຳກັນນັ້ນແຫຼະ ເພາະວ່າຕອນ ວ່າຊິເປັນແນວໃດ ຕອນນີ້ ເພາະວ່າອັນນີ້ຄືຈາກປາກທາງນ້ອງແຕເພິ່ນເນາະ ອັນທາງຝ່າຍຊາຍກໍເວົ້າໄປອີກມຸມໜຶ່ງ ຝ່າຍຍິງກໍເວົ້າໄປອີກມຸມໜຶ່ງ ມັນແບບມັນບໍ່ເຂົ້າໃຈກັນນະ. ຕ້ອງຟັງສອງກ້ຳສອງຝ່າຍ ຕ້ອງຟັງນຳກັນເລີຍ ມານັ່ງແລ້ວມາຖາມກັນ. ແມ່ນ ຄົນທີ່ເຂົ້າມາເບິ່ງກ່ອນກໍຢ່າຟ້າວໄປໂຈມຕີນ້ອງທາງນີ້ຫຼາຍຫັ້ນນະເນາະ ໃຫ້ຟັງທາງນີ້ເວົ້າກ່ອນ ອະທິບາຍກ່ອນຫັ້ນນະ ຢ່າຟັງຄວາມຂ້າງດຽວ ເອົາງ່າຍໆຊະເນາະ ຕ້ອງຟັງສອງຝ່າຍ ກໍຊິໃຫ້ມັນກະຈ່າງແຈ້ງກວ່ານັ້ນກໍຄື ຈັບນ້ອງສອງຄົນແລ້ວໄປນັ່ງຄຸຍກັນ ຈະເອົາແນວໃດ ໃຜຜິດໃຜຖືກ ກະ FC ເຂົາຈັ່ງຊິໄດ້ຫູຕາສະຫວ່າງນຳ. ໄປນັ່ງຄຸຍກັນກໍໃຫ້ມາພີ້ ນີ້ບໍ່ ພໍລະ. ໂອເຄເດີພີ່ນ້ອງເດີ ເຮົາກໍຊິໄດ້ຈົບຄລິບເນາະ ມັນຄ່ຳມັນມືດແລ້ວ ລົບກວນນ້ອງເພິ່ນໄປກິນເຂົ້າກິນນ້ຳເນາະ ຍັງບໍ່ໄດ້ກິນເຂົ້າກິນນ້ຳຊ້ຳ ມື້ນີ້ກໍດີ. ບໍ່ໄດ້ກິນຈັກມື້ເລີຍ. ຕັ້ງບໍ່ມີຂອງກິນບໍ່ ຫຼືບໍ່ຢາກເລີຍ? ບໍ່ຢາກ ມັນກິນບໍ່ລົງ. ອີ່ມ. ເອີ ຂອບໃຈເດີ ເສີບນ້ຳ ຂ້ອຍບໍ່ຢ້ານຂ້ອຍຄໍແຫ້ງບໍ່? ເວົ້າຫຼາຍເນາະ ຂອບໃຈຫຼາຍໆ ເຈົ້າພາບເພິ່ນມາເສີບນ້ຳ. ເປັນກຳລັງໃຈໃຫ້ນ້ອງຫຼ້າເນາະ ຈັ່ງໃດກໍຄ່ອຍເວົ້າຄ່ອຍຈາກັນ ຄົນເຮົານະ ຄັນມັນເປັນເນື້ອຄູ່ກັນແລ້ວ ມັນໄມ່ແຄ້ວກັນຫຼອກ ເພິ່ນວ່າຫັ້ນນະ. ແຕ່ວ່າ ໂອ້ ຄັນມີແບບນັ້ນ ມັນບໍ່ຢາກໂອເຄໄດ໋ພີ່ນ້ອງເອີຍ ຖ້າວ່າ ຍາກ ຄ້າຍໆແບບວ່າມັນລ້າວຫັ້ນນະເນາະ ປະມານນັ້ນແຫຼະເນາະ. ແຕ່ກໍຂຶ້ນຢູ່ກັບຄົນສອງຄົນຊິປັບຄວາມເຂົ້າໃຈກັນ. ໂທດເດີ ກ່ອນຊິຈົບຄລິບນີ້ ຕັ້ງແຕ່ຢູ່ນຳກັນນີ້ເຄີຍແບບມີປາກສຽງ ແລ້ວກໍໃຊ້ຄວາມຮຸນແຮງກັນຢູ່ບໍ່? ໂຕນີ້ນະ ບໍ່ມີເນາະ ມີແຕ່ເວົ້າກະແທກກັນເລັກໆນ້ອຍໆເນາະ. ສະບາຍດີ. ບໍ່ເຖິງຂັ້ນລົງໄມ້ລົງມື.